ຝາກລູກໜຶ່ງໄປຊາຍ ຜູ້ກ່ຽວໄປຍິງເນາະ ນີ້ເນາະ. ແຕ່ວ່າລູກຫຼານເຮົາບາງຄົນກໍຊິໄດ້ຢູ່ເນາະ ແຕ່ວ່າບາງຄົນເນາະ ຂ້ອຍພາສາດູແລ ສາວໝໍລຳມາດາມຂາວລອງເອີຍ ມາໃຫ້ລູກແຕ່ຫ້ອງ ແຕ່ເກກິນໄດ້ມາເວົ້າ ອ້າຍກໍລູກແຕ່ກຳໃນເດີ ເກກິນຄົນຈະເລີນໄດ້ນ້ອງເອີຍ. ເອົາ ຂອບໃຈຫົວໜ້າ ປກສ ເນາະ ຜູ້ສະໜັບສະໜູນເພິ່ນ. ໃຫ້ນານ້ອງເອີຍ ໃຫ້ປະສົງ ຕໍ່ໄປ ອ້າຍທີ່ແມ່ແມ່ມາເດີນ້ອງເອີຍ. ອ້າຍນີ້ໃຈປະສົງຕໍ່ນາງແລ້ວນ້ອງ ອ້າຍບໍ່ຄຸຍ ອ້າຍນີ້ນະໃຈປະສົງຕໍ່ນາງເອີຍ ຢູ່ລະ ບໍ່ໃຫ້ມັນໄດ້ຕົວນີ້ ສຽງມັນບໍ່ມາລຳໃຫ້ມັນໄດ້ພິທີຕົວນີ້. ນ້ອງເອີຍ ໂອ້ຍນ້ອງເອີຍ ອ້າຍນີ້ໃຈປະສົງຕໍ່ນ້ອງ ຈຶ່ງໄດ້ມານຳຄຽງໃຫ້ເດີນ້ອງເອີຍ. ເຈົ້າຈັບເບິ່ງ ເຈົ້າຈັບເບິ່ງເຮົາ. ຂໍໃຫ້ນາງນັດລາ ຊິນຳທ່ຽວຕໍ່ສາຍມາແມ່ນ້ອງເອີຍ. ໂອ້ຍນ້ອງເອີຍ ນ້ອງຊິຖາມເຂົາອ້າຍ ຖາມເຂົານັ້ນ ຊິວ່າອ້າຍນັ້ນມີປ້າລະບໍ່ອ້າຍເອີຍ. ນ້ອງຊິຖາມເຂົາຊາຍ ຖາມເຂົານາງເອີຍ ຊິວ່າຊາຍນັ້ນມີເຂົາແລ້ວບໍ່? ເລີ່ມໃໝ່. ຖາມເຂົາດູ ຊິເມຍສອນທາງກໍມີແລ້ວບໍ່ອ້າຍເອີຍ. ຈະເນຍອັນນີ້ມັນ. ໂອ້ຍນ້ອງເອີຍ ຖ້າຢາກເມືອນຳອ້າຍ ຢາກຈະພໍ້ແມ່ອ້າຍນັ້ນນະ ຊິບໍ່ແພງເທົ່ານັ້ນລະໄດອ້າຍເອີຍ. ເອົາສຽງຜູ້ຍິງເດີ ຍິງເດີ ຜູ້ຍິງບໍ່ມີຕິເນາະ. ຮາໂຫຼ ນ້ອງຢາກເມືອນຳຊາຍເອີຍ 4 ຊົ່ວໂມງ ຢາກຈະພໍ້ແມ່ຊາຍ 4 ຊົ່ວໂມງ ຫົວໜ້າຂ້ອຍໄດ້ສົ່ງແຈ້ງການອີ່ຫຍັງໃຫ້ເຈົ້າໝົດແລ້ວບໍ່? ຄັກແນ່ໄດ້ບໍ່ໄດ້ເລື່ອງເລີຍ. ໃຫ້ເຈົ້າຊີ້ນຳລາວ ແລ້ວກໍກຽມແຈ້ງການຫາບ້ານນັ້ນ ຫາບ້ານທີ່ເຮົາຈະໄປ ແລ້ວກໍກັບຜູ້ເຂົ້າຮ່ວມຢູ່ຂັ້ນເມືອງນີ້ ເພາະຢ້ານລະບໍ່ 4 ຊົ່ວໂມງ 4 ຊົ່ວໂມງ. ສະມາຊິກສະພາ ໂອ້ ມັນມີຢູ່ນຳອັນນັ້ນເດ້ ມີຢູ່ນຳອັນໂຕແບ່ງກຸ່ມເຮົາເດ້ ມັນມີລາຍຊື່ ມີນາມສະກຸນ ມີຕຳແໜ່ງລາວຢູ່ຫັ້ນໝົດກໍ ເບິ່ງຄືນແມ່ ເອົາຢູ່ໃນເອກະສານເຂົາເຈົ້າສົ່ງມາຫັ້ນນະ ເອກະສານເຂົາສົ່ງມາ ມັນມີເປັນສອງທີມເດ້ ແມ່ຟັງໝໍລຳນະ. ເອົາລຳຢູ່ສະໂມສອນນັ້ນ ເສດຖະກິດເລີຍ ເສດຖະກິດເລີຍ ຖ້າກະຖາວັນແນວເລີຍ. ແກມາເສຍບຸນຢູ່ໄວ້ນີ້ ແກມາເປັນຜົວເຈົ້າ ຊິບຸນສ້າງຕັ້ງແຕ່ຫຼັງມາແລ້ວໄດ໋ນ້ອງເອີຍ. ໂອ້ ຄັກໆເລີຍ. ພໍແຕ່ລຳມາມີສາວນາງລຳ ລຳຕໍ່ເດີນາງເອີຍ. ໄວ້ໄປບໍ່ເນາະ. ມີສຽງເດີ ທາງສະຫະພັນແມ່ຍິງເດີ. ອັນວ່າພໍ່ແມ່ນ້ອງບໍ່ໄດ້ສຸກສ່ຳໃດ ຊິໃຫ້ຊວນໃຊ້ກັນແກ້ໄດ້ອ້າຍເອີ ໂອ້ຍ.